ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນເນາະ. ມາພົບມາພໍ້ກັບລຸງໃຫຍ່ພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງລຸງໃຫຍ່ອີກແລ້ວພີ່ນ້ອງ. ມື້ນີ້ກໍຢູ່ຫຼັງບ້ານຄືເກົ່າຄືເດີມພີ່ນ້ອງເອີຍເນາະ ຍັງບໍ່ໄດ້ອອກໄປທາງໃດ. ມື້ນີ້ກະຄິດວ່າຊິອອກໄປຂ້າງນອກຢູ່ພີ່ນ້ອງເອີຍ ແຕ່ວ່າຍັງບໍ່ຮູ້ວ່າຊິໄປທາງໃດເນາະ. ບາງເທື່ອກະອາກາດຮ້ອນກະຊິລົງໄປພຸ້ນແຫຼະພີ່ນ້ອງເອີຍ ຫາປູຫາປາ. ມື້ວານນີ້ເດີນສາຍເຂົ້າໄປທາງປ່າທາງດົງມື້ວານນີ້ເນາະ ຫຼົງທາງພີ່ນ້ອງເອີຍ ມື້ວານນີ້. ມື້ນີ້ກະບາງເທື່ອກະຊິພຸ້ນແຫຼະ ໄປພົບໄປພໍ້ກັນພີ່ນ້ອງເອີຍ ບັນຍາກາດເນາະ ອອກໄປຫາກິນເຂົ້າປ່ານຳກັນແຊບໆມື້ນີ້ເນາະ. ມື້ນີ້ກະຂໍອະນຸຍາດບາດຄຳພີ່ນ້ອງເອີຍ ອອກມານັ່ງເວົ້າທາງຫຼັງບ້ານຂອງລຸງໃຫຍ່ເອງ ກໍເພາະວ່າມີທາງຊ່ອງພັນທະມິດຊ່ອງໜຶ່ງເນາະ ເພິ່ນກະໃຫ້ລຸງໃຫຍ່ຂຶ້ນມາເວົ້າ ເວົ້າແດ່ລຸງໃຫຍ່ເອີຍ ຊັ້ນຈັກຄລິບຊັ້ນເນາະ. ມີທັງຜູ້ມັກ ແລະກະຜູ້ບໍ່ມັກແຫຼະພີ່ນ້ອງເອີຍເນາະ. ເຮົາກະຈັດໄປຕາມທີ່ເພິ່ນຂໍມາພີ່ນ້ອງເອີຍ. ຈັກຊິເວົ້າເລື່ອງຫຍັງ ມື້ນີ້ກໍເວົ້າເລື່ອງທົ່ວໄປພີ່ນ້ອງເອີຍເນາະ. ກະຈຸດປະສົງຂອງລຸງໃຫຍ່ອອກມາເວົ້າ ກະຢາກໃຫ້ທັງພີ່ນ້ອງທັງຝັ່ງໄທຝັ່ງລາວນີ້ແຫຼະພີ່ນ້ອງເອີຍ ໃຫ້ຮັກແພງແບ່ງປັນກັນເນາະ. ມື້ນີ້ກະບໍ່ຢາກໃຫ້ມີເລື່ອງລາວ ຫຼືວ່າບໍ່ໃຫ້ມີເລື່ອງດຣາມາທີ່ວ່າເຂົ້າມາບຽດບຽນ ຫຼືວ່າເຂົ້າມາເຮັດໃຫ້ທັງສອງກ້ຳສອງຝ່າຍເຮົາທີ່ວ່າແຕກແຍກກັນພີ່ນ້ອງເນາະ. ບໍ່ຢາກໃຫ້ເປັນເນາະພີ່ນ້ອງເນາະ. ມາເວົ້າເລື່ອງທີ່ນັກທ່ອງທ່ຽວທາງໄທເຂົ້າມາທ່ຽວລາວ ດຽວນີ້ກໍລົດໜ້ອຍຖອຍລົງພີ່ນ້ອງເອີຍ ກໍເພາະເຫດໃດເນາະ. ອັນນີ້ກໍມີທາງ ອັນນີ້ກໍລຸງໃຫຍ່ໄດ້ເຂົ້າໄປຮູ້ເນາະ ໄປຮູ້ແລ້ວກໍໄປສືບຮູ້ໄປວ່າ ມັນມີອີກທັງຊ່ອງຢູທູບຊ່ອງໜຶ່ງພີ່ນ້ອງເອີຍ. ອັນນີ້ກໍເຮົາກໍຊິບໍ່ກ່າວເຖິງເພິ່ນດອກເນາະ ຖ້າວ່າ FC ກໍຄືຊິຮູ້ຫັ້ນແຫຼະ ວ່າທົ່ວໄປນີ້ກໍສ່ວນໃຫຍ່ນີ້ເພິ່ນຊິເປັນຊ່ອງໃຫຍ່ນະ ເພິ່ນຊິເປັນຊ່ອງໃຫຍ່ ແລ້ວກໍແບບນັກທ່ອງທ່ຽວ ຫຼືວ່າພີ່ນ້ອງ FC ທາງຝັ່ງໄທເຮົານີ້ກໍມັກຊິຕິດຕໍ່ເພິ່ນມາຫຼາຍເນາະ. ເພິ່ນຊິນຳແບບ ເວົ້າງ່າຍໆ ກໍເພິ່ນ ຢູທູບຊ່ອງນັ້ນເພິ່ນກໍເປັນທາງຝັ່ງໄທນະເນາະ ເປັນຝັ່ງໄທ ແລ້ວກໍເປັນຊ່ອງໃຫຍ່ ແລ້ວກໍຄົນນັບຖືເພິ່ນຫຼາຍ ເພາະວ່າ FC ເພິ່ນຫຼາຍເດ້ ຜູ້ຕິດຕາມເພິ່ນຫຼາຍເນາະ. ມີທັງພີ່ນ້ອງຝັ່ງໄທຄືກັນພີ່ນ້ອງເອີຍ ເພິ່ນຕິດຕໍ່ ຫຼືວ່າຢາກເຂົ້າມາທ່ຽວລາວ ຢາກເຂົ້າມາຫາສາວລາວ ຢາກເຂົ້າມາພານຳທ່ຽວບັນຍາກາດນີ້ນະ. ບັດນີ້ແຫຼະ ມັນກໍຊິວ່ານັກທ່ອງທ່ຽວທາງນັ້ນແຫຼະ ເພິ່ນຊິມັກເຂົ້າໄປທ່ຽວບັນຍາກາດ ຫຼືວ່າທຳມະຊາດ ຫຼືວ່າຜູ້ສາວລາວຫຼາຍເນາະ ແບບມັນຍັງທຳມະຊາດຫຼາຍນະ. ແຕ່ວ່າເປັນຫຍັງ ແຕ່ວ່າເພິ່ນຈັ່ງລົດໜ້ອຍຖອຍລົງ ທີ່ວ່າບໍ່ເຫັນເຂົ້າມາທ່ຽວຫັ້ນນະເນາະ. ຊ່ວງໜຶ່ງນັ້ນເພິ່ນນຳນັກທ່ອງທ່ຽວເຂົ້າມາທ່ຽວຫຼາຍພີ່ນ້ອງເອີຍ. ກະລຸງໃຫຍ່ໄດ້ຮູ້ໄດ້ຊາບວ່າ ຢູທູບຊ່ອງນີ້ນັ້ນ ເພິ່ນລຽກຄ່ານຳທ່ຽວເນາະ ລຽກຄ່ານຳທ່ຽວນີ້ຖືວ່າຫຼາຍເກີນພໍສົມຄວນເນາະ. ແບບວ່ານັກທ່ອງທ່ຽວເຮົາຈະເຂົ້າມາທ່ຽວ ໂດຍທີ່ວ່າມາທ່ຽວເອົາບັນຍາກາດ ມາເບິ່ງທຳມະຊາດຫັ້ນນະເນາະ ເພິ່ນກະຢາກເຂົ້າມາທາງຊ່ອງອື່ນ ແຕ່ວ່າພາກນີ້ມັນບໍ່ຄ່ອຍມີວ່າທຳມະຊາດໃຫ້ເບິ່ງຫຼາຍເນາະພີ່ນ້ອງເນາະ. ສ່ວນໜ້ອຍກໍຊິມາກິນເຂົ້າຢູ່ໄຮ່ຢູ່ນາ ແລ້ວກໍມາເບິ່ງສາວລາວເປັນຫຍັງຫັ້ນນະ. ແບບວ່າທາງທີ່ຢູທູບຊ່ອງນັ້ນເພິ່ນກະຢູ່ທາງທຳມະຊາດຫຼາຍ ແລ້ວກະນັກທ່ອງທ່ຽວທາງ FC ຝັ່ງໄທເຮົາກະຢາກໄປພາກນັ້ນ ແຕ່ວ່າມັນບໍ່ມີຢູທູບພານຳທ່ຽວເນາະ ເພິ່ນກໍເລີຍຕິດຕໍ່ເຂົ້າໄປ. ແຕ່ວ່າຄ່ານຳທ່ຽວ ຫຼືວ່າຄ່າພາໄປນະພີ່ນ້ອງ ຖືວ່າໜັກພໍສົມຄວນເນາະ ພີ່ນ້ອງເອີຍ. ກໍເລີຍນັກທ່ອງທ່ຽວທາງໄທນີ້ກະຢາກເຂົ້າມາທ່ຽວ ແຕ່ວ່າມັນກະເກີນຫັ້ນນະພີ່ນ້ອງ ລຽກເກີນເນາະ ທີ່ວ່າພາເປັນໄກນຳທ່ຽວວ່າຊັ້ນຊະ ພາເຂົ້າມາເບິ່ງສາວລາວຫັ້ນນະ. ອັນນີ້ກະມີ FC ຫຼາຍຄູ່ຫຼາຍຄົນ ເພິ່ນຢາກເຂົ້າມາທ່ຽວເນາະ ແຕ່ວ່າມັນກະ ການທີ່ເຮົາເຂົ້າມານີ້ ເຮົາກະຕ້ອງຈະເຂົ້າມາທາງຜູ້ທີ່ຊຳນານ ຫຼືວ່າຜູ້ທີ່ຮູ້ຈັກ ແລ້ວກະມີຜູ້ພາໄປ ພາຜູ້ນຳ ຕ້ອງມີຜູ້ພານຳທ່ຽວວ່າຊັ້ນຊະ ຈັ່ງເຂົ້າມາເນາະ. ອັນນີ້ເພິ່ນກໍໄດ້ຕິດຕໍ່ຊ່ອງໜຶ່ງໄປ ແຕ່ວ່າເພິ່ນວ່າລຽກຄ່ານ້ຳມັນແພງວ່າຊັ້ນເນາະ ຄ່ານຳທ່ຽວຫັ້ນນະ ເປັນໄລ່ເປັນມື້ເລີຍພີ່ນ້ອງເນາະ ມື້ໜຶ່ງເທົ່ານັ້ນພັນ ເທົ່ານີ້ພັນກໍວ່າໄປຫັ້ນນະ ແຕ່ເຮົາກະ ໂຢ ມັນກະໜັກພໍສົມຄວນເນາະ ເພິ່ນກະໄດ້ວ່ານັກທ່ອງທ່ຽວ ຫຼືວ່າ FC ທາງຝັ່ງໄທເຮົາ ມັນກະໄດ້ຫຼຸດໜ້ອຍຖອຍລົງ ກໍເລີຍບໍ່ໄດ້ເຂົ້າມາເນາະ ຊ່ວງນີ້ພີ່ນ້ອງເອີຍ. ອັນນີ້ລຸງໃຫຍ່ກະຢາກໃຫ້ ຖ້າວ່າເນາະ ຊ່ອງໃດທີ່ວ່າກຳລັງເຮັດ ຫຼືວ່າໄດ້ຮັບການຕິດຕໍ່ ແບບວ່າທາງຝັ່ງໄທວ່າ ຊິເຂົ້າມາທ່ຽວນີ້ກະ ເຮົາກະບໍ່ຢາກໃຫ້ລຽກຄ່າ ບໍ່ຢາກໃຫ້ລຽກຮ້ອງເກີນໄປພີ່ນ້ອງເນາະ ຢາກໃຫ້ເອົາໃຈໃສ່ນຳກັນພີ່ນ້ອງເອີຍ ແບບວ່າ ເພິ່ນເຂົ້າມາທ່ຽວມາຫຼິ້ນມາຫຍັງ ເຮົາກະໃຫ້ຕ້ອນຮັບຂັບສູ່ເພິ່ນຢ່າງດີເນາະ. ຢ່າງໜຶ່ງກະຖ້າເປັນຢູທູບລາວເຮົານີ້ແຮ່ງສຳຄັນທີ່ສຸດພີ່ນ້ອງເອີຍເນາະ ຖ້າເປັນຢູທູບທາງລາວເຮົານີ້ ຖ້າເພິ່ນຟັງ ຖ້າພີ່ນ້ອງທາງຝັ່ງໄທເພິ່ນ ຫຼືວ່າທາງໃດກໍຕາມ ເພິ່ນຈະເຂົ້າມາທ່ຽວ ຢາກໃຫ້ເຮົາພາໄປທ່ຽວໄປຫຼິ້ນນີ້ ເຮົາບໍ່ສົມຄວນທີ່ຈະລຽກຮ້ອງຄ່າພາໄປ ຫຼືວ່າຄ່າເສຍເວລານີ້ພີ່ນ້ອງເນາະ ເພາະວ່າເຮົາກໍຄວນຍິນດີຕ້ອນຮັບເພິ່ນ ພາເພິ່ນໄປຫຼິ້ນໄປທ່ຽວເນາະ 100 ສ່ວນ 100 ກໍຄືວ່າເພິ່ນເຂົ້າມາທາງລາວເຮົານີ້ ເພິ່ນຕ້ອງນຳເງິນຕ່າງປະເທດເຂົ້າມາຢູ່ແລ້ວເນາະພີ່ນ້ອງເນາະ ເຮົາກໍມີສ່ວນໄດ້ທາງນັ້ນ ແບບວ່າເຖິງວ່າເຮົາຊິບໍ່ໄດ້ ແຕ່ວ່າພີ່ນ້ອງທາງຝັ່ງລາວເຮົານີ້ກໍມີລາຍໄດ້ຄືກັນພີ່ນ້ອງເອີຍ ເພິ່ນນຳເຂົ້າມານີ້ ເພິ່ນກໍຕ້ອງຊື້ຫັ້ນຊື້ນີ້ແມ່ນບໍ່ເນາະ ຄ່າຢູ່ຄ່າກິນເພິ່ນກໍບໍ່ມີດອກວ່າເພິ່ນຊິໃຫ້ເຮົາພາໄປຊື່ໆ ຫຼືວ່າເພິ່ນຊິບໍ່ມີຄ່ານ້ຳໝອກນ້ຳມັນ ເພິ່ນກໍຕ້ອງມີຢູ່ແລ້ວ ແຕ່ວ່າເຮົາກໍບໍ່ຢາກໃຫ້ລຽກຮ້ອງເນາະພີ່ນ້ອງເນາະ ຢາກໃຫ້ເບິ່ງນຳກັນ ຖ້າເປັນຢູທູບທາງພາກກາງເຮົາເນາະ ອັນນີ້ຄືກັນ ໃຫ້ຍິນດີຕ້ອນຮັບເພິ່ນ ແລ້ວກໍພາໄປຫຼິ້ນໄປທ່ຽວ ບໍ່ຢາກໃຫ້ລຽກຮ້ອງ ຄືທາງທີ່ເພິ່ນໄດ້ເວົ້າມານີ້ພີ່ນ້ອງເອີຍ ອັນນີ້ກໍທາງຢູທູບນີ້ກໍ ອັນນີ້ກໍມັນບໍ່ແມ່ນຢູທູບທາງຝັ່ງລາວເຮົາເນາະ ອັນນີ້ຢູທູບທາງຝັ່ງໄທ ເພິ່ນວ່າລຽກຮ້ອງຄ່ານ້ຳມັນຫຼາຍ ມັນກໍເລີຍເຮັດໃຫ້ນັກທ່ອງທ່ຽວຫຼຸດໜ້ອຍລົງ ເພາະວ່າເພິ່ນບໍ່ຮູ້ຈັກທາງມາເດ້ ບໍ່ວ່າເພິ່ນວ່າເຮົາເນາະ ຖ້າວ່າເຮົາຢາກໄປຫຼິ້ນໄປທ່ຽວນີ້ພີ່ນ້ອງເອີຍ ຖ້າວ່າບໍ່ມີຜູ້ນຳທ່ຽວ ເຮົາບໍ່ຈັກທາງໄປ ເຮົາບໍ່ຮູ້ທາງໄປນີ້ ເຮົາກໍຕ້ອງອາໄສໄພເພິ່ງເພິ່ນ ພີ່ນ້ອງທາງນັ້ນເນາະ ເພິ່ນກໍຄືກັນພີ່ນ້ອງເອີຍ ເພິ່ນຢາກມາທ່ຽວມາຫຼິ້ນ ແຕ່ວ່າເພິ່ນບໍ່ຮູ້ມາ ການທີ່ເຂົ້າມາມັນກໍຕ້ອງໃຊ້ຫຍັງ ໄດ້ຄວາມແນະນຳ ຫຼືວ່າໄດ້ຄົນທີ່ພາໄປ ແລ້ວກະໄດ້ຄົນທີ່ໄວ້ເນື້ອເຊື່ອໃຈ ເພິ່ນຈັ່ງໄດ້ເຂົ້າມາເນາະ ອັນນີ້ຄືກັນພີ່ນ້ອງເອີຍເນາະ ອັນນີ້ກໍຢາກໃຫ້ເບິ່ງນຳກັນ ແລ້ວກະອັນນີ້ກໍມັນເປັນທາງ FC ເພິ່ນບອກລຸງໃຫຍ່ມາ ແລ້ວກະລຸງໃຫຍ່ກໍໄດ້ຂໍ້ມູນວ່າ ທາງພາກນັ້ນເພິ່ນກະນັກທ່ອງທ່ຽວຢາກເຂົ້າໄປທ່ຽວຫຼາຍ ແຕ່ວ່າມັນຫຼຸດໜ້ອຍຖອຍລົງຊ່ວງນີ້ ເພາະວ່າການທີ່ນັກທ່ອງທ່ຽວຕ່າງປະເທດເພິ່ນເຂົ້າມານີ້ ມັນກໍຕ້ອງມີໄກນຳທ່ຽວ ຫຼືວ່າມີຜູ້ຊ່ຽວຊານເນາະ ມີຜູ້ພາໄປຫັ້ນແຫຼະພີ່ນ້ອງເອີຍເນາະ ມັນກະເລີຍວ່າການທີ່ເຂົ້າມານີ້ມັນກໍຕ້ອງມີ ຕ້ອງຜ່ານຄົນໃດຄົນໜຶ່ງທີ່ເຄີຍເຂົ້າມາຫັ້ນນະ ເພິ່ນກໍຈະເຂົ້າມາຫຼາຍພີ່ນ້ອງ ເພິ່ນຕິດຕໍ່ເຂົ້າມາຢູ່ ແຕ່ວ່າເພິ່ນຈະເຂົ້າມາຫຼາຍເນາະ ແຕ່ວ່າມັນກະເປັນການຄ່າວ່າລຽກຮ້ອງຄ່ານ້ຳໝອກນ້ຳມັນ ຄ່າຢູ່ຄ່າກິນ ຄ່າເສຍເວລາເລີຍພີ່ນ້ອງ ມັນໜັກເກີນໄປ ມັນກໍເລີຍເຮັດໃຫ້ການທີ່ FC ຝັ່ງໄທ ຫຼືວ່າພີ່ນ້ອງຝັ່ງໄທນີ້ ເພິ່ນການຊິເຂົ້າມາທ່ຽວມາເບິ່ງທຳມະຊາດທາງນີ້ ມັນກໍຫຼຸດໜ້ອຍຖອຍລົງ ເພາະວ່າທາງຜູ້ທີ່ພາມານີ້ແຫຼະ ກໍລຽກຄ່ານ້ຳມັນເກີນໄປຫັ້ນນະ ຫຼາຍເນາະ ມັນກໍເລີຍມີການຫຼຸດໜ້ອຍຖອຍລົງນີ້ ຊ່ວງສົງການນີ້ພີ່ນ້ອງເອີຍເນາະ ມີ FC ຫຼາຍຄູ່ຫຼາຍຄົນທີ່ເພິ່ນວ່າຈະເຂົ້າມາ ຢາກເຂົ້າມາທ່ຽວ ຢາກເຂົ້າມາເບິ່ງຮີດຄອງປະເພນີທາງລາວເຮົາເປັນຈັ່ງໃດ ແຕກຕ່າງກັນບໍ່ກັບທາງປະເທດໄທວ່າຊີ້ນະ ເພິ່ນຈະເຂົ້າມາ ອັນນີ້ກໍລຸງໃຫຍ່ຝາກເຖິງຢູທູບທຸກຊ່ອງເນາະພີ່ນ້ອງເນາະ ເພາະວ່າຖ້າເພິ່ນມີພີ່ນ້ອງ ມີ FC ທາງຝັ່ງໄທເນາະ ຫຼືວ່າບໍ່ວ່າແຕ່ຢູທູບອີ່ຫຍັງເລີຍພີ່ນ້ອງເອີຍເນາະ ຖ້າເຂົ້າມາເບິ່ງຊ່ອງລຸງໃຫຍ່ຢູ່ ຖ້າວ່າມີພີ່ນ້ອງທາງປະເທດອື່ນ ຫຼືວ່າທາງຝັ່ງໄທແຫຼະ ສ່ວນຫຼາຍເພິ່ນຈະເຂົ້າມາເບິ່ງ ຢາກເຂົ້າມາຫຼິ້ນ ຢາກເຂົ້າມາຫາປະສົບການເນາະ ຢາກເຂົ້າມາເບິ່ງວ່າ ເພິ່ນຖ່າຍລົງຢູທູບນີ້ຄືເປັນຕາເບິ່ງແທ້ ມີທຳມະຊາດທິວທັດຢ່າງງາມແມ່ນຫຍັງນີ້ນະ ມີຜູ້ສາວ ສາວລາວໃຫ້ເບິ່ງໃຫ້ນະ ບັດນີ້ເພິ່ນຢາກເຂົ້າມາເນາະ ກະບໍ່ຢາກໃຫ້ລຽກຮ້ອງພີ່ນ້ອງເອີຍເນາະ ມັນເປັນ ມັນໜ້າກຽດ ເວົ້າງ່າຍໆຊະເນາະ. ການທີ່ເຮົາຊິໄປຫາຄົນໜຶ່ງ ຫຼືວ່າຊິໄປຫາຄົນໜຶ່ງ ແລ້ວເຮົາຊິເພິ່ງພາອາໄສເພິ່ນ ຫຼືວ່າໃຫ້ເພິ່ນພາໄປຫັ້ນໄປນີ້ຫັ້ນນະ ມັນກະບໍ່ມີດອກພີ່ນ້ອງເອີຍ ທີ່ວ່າເຮົາຈະໄປດ້ວຍທີ່ວ່າບໍ່ມີນ້ຳໃຈ ຫຼືວ່າບໍ່ມີຂອງຕ້ອນຂອງຝາກ ໃຫ້ຄິດເບິ່ງນຳກັນພີ່ນ້ອງເນາະ. ຖ້າເຮົາໄປຫາເພິ່ນ ເຮົາກໍຕ້ອງມີເນາະ ຄ່າເສຍເວລາ ເສຍນ້ຳໃຈທີ່ເພິ່ນຕ້ອນຮັບເຮົານີ້ພີ່ນ້ອງເນາະ ເພິ່ນກໍຕ້ອງມີໃຫ້ເນາະ. ອັນນີ້ເຮົາບໍ່ຢາກໃຫ້ເຈາະຈົງ ໃຫ້ເວົ້າເອງວ່າ ຄ່າເທົ່ານັ້ນເທົ່ານີ້ເນາະ. ອັນນີ້ເຂົາວ່າຄ່ານຳທ່ຽວ ຫຼືວ່າຄ່າມາຫານີ້ ມື້ເທົ່ານັ້ນ ວັນເທົ່ານີ້ນະ ບໍ່ຢາກໃຫ້ເວົ້າພີ່ນ້ອງເນາະ. ເຮົາມີແຕ່ວ່າ ໃຫ້ມາເລີຍ ຍິນດີຕ້ອນຮັບ ແລະ ພາຫຼິ້ນພາທ່ຽວ. ຄົນເຮົາພີ່ນ້ອງເອີຍ ເຮົາເຮັດດີ ມັນກໍຕ້ອງໄດ້ດີເນາະ. ບໍ່ມີໃຜດອກພີ່ນ້ອງເອີຍ ທີ່ວ່າຊິມາຫາແລ້ວໂດຍທີ່ບໍ່ມີຂອງຕ້ອນຂອງຝາກ ຫຼືວ່າຊິໃຫ້ເຮົາເສຍເວລາພາໄປຫຼິ້ນໄປທ່ຽວ ກະຄືຊິບໍ່ມີດອກເນາະພີ່ນ້ອງເນາະ. ອັນນີ້ແຕ່ວ່າມັນມີຊ່ອງໃຫຍ່ເພິ່ນແຫຼະພີ່ນ້ອງເອີຍ ເຮົາກະບໍ່ກ້າເອີ່ຍເຖິງດອກເນາະ ເພາະວ່າມັນກະເຮັດໃຫ້ນັກທ່ອງທ່ຽວທາງໄທນັ້ນລົດໜ້ອຍຖອຍລົງ ເພາະວ່າການທີ່ເພິ່ນຊິເຂົ້າມາຫຼິ້ນມາທ່ຽວ ມານີ້ແຫຼະ ມາທາງລາວເຮົານີ້ແຫຼະພີ່ນ້ອງ ມັນກະເຮັດໃຫ້ລົດໜ້ອຍຖອຍລົງ ກໍເພາະວ່າເປັນຊ່ອງທີ່ວ່າລຽກຄ່ານຳທ່ຽວນີ້ຫຼາຍທີ່ສຸດພີ່ນ້ອງເນາະ. ຖ້າທາງລຸງໃຫຍ່ຮູ້ມາເນາະ ເພາະວ່າມີທາງ FC ທາງຝັ່ງໄທເພິ່ນກະສົ່ງຫຼັກຖານມາໃຫ້ເບິ່ງຢູ່ວ່າເພິ່ນແຊັດຄຸຍກັນ ເພິ່ນແຊັດຄຸຍກັນວ່າຢາກໄປຫຼິ້ນໄປທ່ຽວນີ້ຄິດວັນໜຶ່ງເທົ່າໃດ ເພິ່ນກະໄດ້ເອົາແຊັດເພິ່ນຂຶ້ນມາໃຫ້ເບິ່ງຫັ້ນແຫຼະພີ່ນ້ອງເອີຍ ກໍຄືວ່າວັນໜຶ່ງກໍຫຼາຍພັນເຕີບໄດ໋ເນາະ. ສົມມຸດວ່າເຮົາໄປສອງມື້ນີ້ກໍ ໂຢ ມັນກໍຕົກຢູ່ໝື່ນກວ່າເນາະ ມັນກໍມາບໍ່ໄດ້ແຫຼະພີ່ນ້ອງເນາະ. ແຄ່ເຮົາຊິມາຫຼິ້ນມາທ່ຽວ ມາແບບມາເບິ່ງທຳມະຊາດ ໂດຍທີ່ວ່າເຮົາບໍ່ໄດ້ມາເຮັດວຽກເຮັດງານນີ້ນະເນາະ ກໍຄົນວ່າມາເບິ່ງ ບັດສົມມຸດວ່າ ມີເງິນສ່ຳໃດສ່ຳໜຶ່ງນີ້ນະພີ່ນ້ອງເນາະ ເຮົາກໍຈະວ່າ ລົງທຶນທີ່ວ່າຢາກມາເບິ່ງກັບຕານີ້ນະ ຫຼືວ່າມັນເປັນຈັ່ງໃດການເປັນຢູ່ ຫຼືວ່າມັນຄືທີ່ນຳຢູທູບບໍ່ ວ່າຊັ້ນ ຢາກມາເນາະ ກະເລີຍວ່າມາບໍ່ໄດ້ແຫຼະພີ່ນ້ອງ ຖ້າວ່າມີເງິນໜ້ອຍແບບເນາະ ເພາະວ່າການທີ່ຜູ້ທີ່ພາມານີ້ກະລຽກຮ້ອງຫຼາຍເກີນຫັ້ນນະເນາະ ມັນກະເລີຍນຳໃຫ້ນັກທ່ອງທ່ຽວລົດໜ້ອຍຖອຍລົງ. ອັນນີ້ແຫຼະພີ່ນ້ອງ ສາເຫດທີ່ວ່ານັກທ່ອງທ່ຽວບໍ່ເຂົ້າມາທາງປະເທດລາວ ຄືວ່າລົດໜ້ອຍຖອຍລົງ ມັນກະເປັນເພາະຫຍັງ ເພາະວ່າເປັນນຳຜູ້ທີ່ວ່າພາທ່ຽວນີ້ແຫຼະພີ່ນ້ອງເອີຍ. ບາງເທື່ອມັນກະຄືລຸງໃຫຍ່ເວົ້າແຫຼະ ບໍ່ຢາກໃຫ້ລຽກຮ້ອງເນາະພີ່ນ້ອງເນາະ ເອົານ້ຳໃຈມ້ຽນກ່ອນພີ່ນ້ອງເອີຍ ເພາະວ່າຖ້າເພິ່ນໄດ້ເຂົ້າມາ ເຮົາພາໄປຫຼິ້ນໄປທ່ຽວ ກະຢາກໃຫ້ເພິ່ນໄດ້ຄວາມປະທັບໃຈກັບໄປເນາະ. ຖ້າເພິ່ນກັບໄປແລ້ວ ເພິ່ນກະຄິດຮອດຄິດເຖິງ ແລ້ວກະເພິ່ນກະຕິດອົກຕິດໃຈເນາະ ຜູ້ຕ້ອນຮັບ ແລ້ວກະໝ່ອງຫຼິ້ນໝ່ອງທ່ຽວກະ ມັນໜ້າມາອີກ ບັດເທື່ອໜ້າເພິ່ນກະຫາເງິນຫາຄຳໄດ້ ເພິ່ນກະຕ້ອງຕິດຕໍ່ເຮົາ ແລ້ວກະມາອີກພີ່ນ້ອງເອີຍເນາະ. ມັນກະເກີດການລາຍໄດ້ທັງແບບວ່າທາງປະເທດເຮົາກະແມ່ນ ຫຼືວ່າພີ່ນ້ອງຝັ່ງລາວເຮົານີ້ແຫຼະພີ່ນ້ອງເນາະ ຫຼືວ່າການທີ່ເພິ່ນເຂົ້າມາ ເພິ່ນກະຕ້ອງເອົາເງິນຕ່າງປະເທດເຂົ້າມາເນາະ. ເຖິງມັນຊິໜ້ອຍ ແຕ່ມັນກະໄດ້ເລື້ອຍ ໄດ້ຫຼາຍເທື່ອນະພີ່ນ້ອງ ມັນກະດຶງດູດເອົານັກທ່ອງທ່ຽວເຂົ້າມາ. ເພິ່ນກະເວົ້າກັນວ່າ ໄປແລ້ວຕ້ອນຮັບຂັບສູ່ ໂດຍທີ່ວ່າບໍ່ໄດ້ລຽກຮ້ອງຄ່ານ້ຳໝອກນ້ຳມັນ ຄ່າເສຍເວລາ ກະແລ້ວແຕ່ເຮົາຊິໃຫ້ຄ່ານ້ຳໃຈ ເວົ້າງ່າຍເນາະ. ອັນນີ້ກະດີທີ່ສຸດພີ່ນ້ອງເອີຍ ບໍ່ຢາກໃຫ້ລຽກຮ້ອງເນາະ. ອັນນີ້ກະຝາກເຖິງຢູທູບ ຫຼືວ່າພີ່ນ້ອງຝັ່ງລາວເຮົາ ຖ້າວ່າເຂົ້າມາເບິ່ງຊ່ອງລຸງໃຫຍ່ຢູ່ ກະຢາກໃຫ້ຄິດເບິ່ງນຳກັນພີ່ນ້ອງເນາະ ເຮົາຊິເຮັດຈັ່ງໃດຊິໃຫ້ນັກທ່ອງທ່ຽວເຂົ້າມາລາວເຮົາໄດ້ໃນຊ່ວງສົງການນີ້ພີ່ນ້ອງເອີຍເນາະ. ເພາະວ່າທາງລຸງໃຫຍ່ນີ້ກະໄດ້ມີ FC ຫຼາຍຜູ້ຫຼາຍຄົນໄດ໋ ເພິ່ນຕິດຕໍ່ລຸງໃຫຍ່ເຂົ້າມາ ກະວ່າຊິເຂົ້າມາຫຼິ້ນມາທ່ຽວສົງການນີ້ ລຸງໃຫຍ່ເອີຍ ວ່າຊັ້ນເນາະ ຊິເຂົ້າມາ. ອັນນີ້ກະລຸງໃຫຍ່ກະຍິນດີຕ້ອນຮັບເດີພີ່ນ້ອງເນາະ. ແບບວ່າເຂົ້າມາແລ້ວກະລຸງໃຫຍ່ກະຍິນດີຕ້ອນຮັບຢ່າງດີ ຊິໄປໃສກະລຸງໃຫຍ່ຊິພາໄປ ແບບວ່າເວົ້າງ່າຍໆກະຖ້າເຮົາໄປໄດ້ຫັ້ນນະ ບໍ່ໄກເກີນທີ່ວ່າເຮົາຈະໄປບໍ່ເຖິງ ເຮົາກະ ອັນນັ້ນກະຂໍອະນຸຍາດບາດຄຳຂໍໂທດຂໍອະໄພເນາະ ນ້ອງເນາະ. ຖ້າວ່າມາແຖວໃກ້ ຫຼືວ່າມາແຖວເຂດເຮົານີ້ ເຮົາກໍພາໄປຫຼິ້ນໄປທ່ຽວໄດ້ ຍິນດີຕ້ອນຮັບເນາະ. ມີຫຍັງກໍກິນນຳກັນພີ່ນ້ອງເອີຍ. ນີ້ແຫຼະ ປູປານານ້ຳ ແກງໜໍ່ໄມ້ໜໍ່ມັນນີ້ແຫຼະ ຕ້ອນຮັບຂັບສູ່. ແຕ່ວ່າທີ່ແນ່ໆນີ້ກໍບໍ່ຢາກໃຫ້ຮຽກຮ້ອງເດີພີ່ນ້ອງເດີ ເລື່ອງເງິນເລື່ອງຄຳ ໃຫ້ມັນເປັນເລື່ອງນອກກາຍຊະ. ເຮົາເອົານ້ຳຈິດນ້ຳໃຈຕ້ອນຮັບຂັບສູ່ກັນເນາະ ໃຫ້ມັນຖືກຕ້ອງປອງດອງກັນ. ມື້ໜ້າມື້ໃນເພິ່ນກໍຕ້ອງມາເປັນພີ່ເປັນນ້ອງຮັກແພງກັນຄືເກົ່າພີ່ນ້ອງເອີຍເນາະ. ບໍ່ຢາກໃຫ້ຄິດເຖິງເງິນເຖິງຄຳເນາະ ເພາະວ່າການທີ່ວ່າເຮົາຢູ່ທຸກມື້ນີ້ພີ່ນ້ອງເອີຍເນາະ ໃຫ້ຄິດເບິ່ງພີ່ນ້ອງເນາະ ຖ້າວ່າບໍ່ມີເງິນມີຄຳເປັນຫຍັງ ເຮົາກະຢູ່ຕາມພາສາເຮົາພີ່ເນາະ ພີ່ນ້ອງເນາະ ຫາຢູ່ຫາກິນໜໍ່ໄມ້ໜໍ່ມັນ ຫາປູຫາປາກິນແບບນີ້ ເຮົາກໍບໍ່ເດືອດຮ້ອນ. ໂດຍທີ່ວ່າເພິ່ນຊິເຂົ້າມາທ່ຽວສັກຄັ້ງໜຶ່ງນີ້ນະ ເຮົາກໍຢາກໃຫ້ຕ້ອນຮັບແບບດີໆ ພີ່ນ້ອງເອີຍ. ເພາະວ່າການເຂົ້າມາປຶບນີ້ ເຮົາກໍໄດ້ໃຫ້ຄິດວ່າໄດ້ພີ່ໄດ້ນ້ອງ ແລະ ໄດ້ຄົນທີ່ວ່າຮູ້ຈັກເນາະ ອາໄສໄພເພິ່ງກັນພາຍພາກໜ້າພີ່ນ້ອງເອີຍ. ບາງເທື່ອເຮົາຢາກໄປທາງເພິ່ນ ເຮົາກໍຕິດຕໍ່ເພິ່ນໄປ ເພິ່ນກະຊິບໍ່ແລ້ງນ້ຳໃຈຕິເນາະພີ່ນ້ອງເນາະ. ເພາະວ່າເຮົາກະຕ້ອນຮັບເພິ່ນດີເດ້ ໃຫ້ຄິດເບິ່ງແນວນີ້ແຫຼະພີ່ນ້ອງເອີຍ. ບໍ່ຢາກໃຫ້ແບບວ່າເອົາປຽບກັນເນາະ. ກະເພິ່ນມາກະຄືລຸງໃຫຍ່ເວົ້າຫັ້ນແຫຼະ ຖ້າວ່າມາພາກເຮົາຢູທູບຫຼາຍຜູ້ຫຼາຍຄົນ ຊ່ວງສົງການນີ້ກະຄືຊິ ເພິ່ນກະຢາກມາຫຼິ້ນມາທ່ຽວເນາະ ກະຢາກໃຫ້ ນັ້ນແຫຼະພີ່ນ້ອງເອີຍ ເອົານ້ຳໃຈໄວ້ດີກວ່າເອົາເງິນເນາະພີ່ນ້ອງເນາະ. ຖ້າເອົາເງິນກະບໍ່ຢາກໃຫ້ຮຽກຮ້ອງເອງຫັ້ນນະພີ່ນ້ອງ. ອັນນີ້ກະມີເອັຟຊີຫຼາຍຜູ້ຫຼາຍຄົນພີ່ນ້ອງເນາະ ເພິ່ນຕິດຕໍ່ມາວ່າ ໂອ້ຍ ຢາກໄປຫຼິ້ນໄປທ່ຽວທາງຝັ່ງລາວ ແຕ່ວ່າຄ່າທ່ອງທ່ຽວ ຄ່າຜູ້ທີ່ວ່າຕິດຕໍ່ມານະ ເພິ່ນກະຮຽກຄ່ານ້ຳມັນຫຼາຍວ່າຊັ້ນ ຄ່າພາໄປທ່ຽວວ່າຊັ້ນ ມັນຮຽກຫຼາຍເກີນໄປ ເພິ່ນກະໄດ້ຢຸດເນາະ ບໍ່ໄດ້ເຂົ້າມາຫັ້ນນະ. ມັນກະເລີຍຂໍອະນຸຍາດບາດຄຳເອົາຄລິບນີ້ຂຶ້ນມາເວົ້າພີ່ນ້ອງເນາະ. ກະຊິພໍປະມານນີ້ພີ່ນ້ອງເອີຍ ຜິດພາດປະການໃດລຸງໃຫຍ່ກໍຂໍໂທດຂໍອະໄພນຳເນາະພີ່ນ້ອງເນາະ. ສຳລັບຄລິບນີ້ກະຊິບໍ່ມີຫຍັງຫຼາຍພີ່ນ້ອງເອີຍ ກະຊິພໍປະມານນີ້ແຫຼະ ຂໍກ່າວຄຳວ່າສະບາຍດີ.